ວັນທີ 17 ສິງຫາ 2026 ກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ສຳລັບໂຄງການຝຶກອົບຮົມ ເພື່ອສ້າງຄວາມອາດສາມາດໃຫ້ແກ່ພະນັກງານລັດຖະກອນ ກ່ຽວກັບວົງຈອນການບໍລິຫານໂຄງການຢູ່ ສປປ ລາວ ປີ 2026 ຫາ 2028. ຕາງໜ້າລົງນາມໃນພິທີດັ່ງກ່າວ ໂດຍທ່ານປະລິນຍາເອກ ວົງຄຳແຫງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ ແລະ ທ່ານ ຊອງ ຊູໂອ ຫົວໜ້າຫ້ອງການອົງການຮ່ວມມືສາກົນເກົາຫຼີ ຫຼື ກອຍກາ ປະຈຳ ສປປ ລາວ, ໂດຍມີບັນດາແຂກຖືກເຊີນຈາກກົມກ່ຽວຂ້ອງ ພ້ອມດ້ວຍນັກສຳມະນາກອນຈາກຂັ້ນສູນກາງ ແລະ ທ້ອງຖິ່ນ ທີ່ໄດ້ໄປຮ່ວມຝຶກອົບຮົມຢູ່ ສ ເກົາຫຼີ ລະຫວ່າງວັນທີ 30 ສິງຫາ ຫາວັນທີ 12 ກັນຍາ 2026 ເຂົ້າຮ່ວມ. ບົດບັນທຶກຄວາມເຂົ້າໃຈສະບັບນີ້ເປັນການຮ່ວມມືໃນໂຄງການຝຶກອົບຮົມໄລຍະ 3 ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກກອຍກາ. ໂຄງການດັ່ງກ່າວຖືກອອກແບບມາເພື່ອສ້າງຄວາມເຂັ້ມແຂງໃນການຄຸ້ມຄອງລັດຢູ່ ສປປ ລາວ ໂດຍການຍົກລະດັບຄວາມສາມາດຂອງພະນັກງານລັດຖະກອນທັງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ສອດຄ່ອງກັບນະໂຍບາຍການພັດທະນາແຫ່ງຊາດ, ທັງເປັນການເສີມສ້າງທັກສະໃນການຕິດຕາມຄວາມຄືບໜ້າຂອງການຄຸ້ມຄອງວົງຈອນໂຄງການ ແລະ ພິຈາລະນາງົບປະມານທີ່ອີງໃສ່ຜົນໄດ້ຮັບເປັນຫຼັກ.